ເຮົານຳມາເລີ່ມກັນເລີຍ. ສຳລັບບົດຮຽນມື້ນີ້ກໍຈະເປັນພາສາອັງກິດສຳລັບຊັ້ນ ມ.2 ກໍຈະເປັນບົດທີ 8 Unit 8. ຫົວຂໍ້ຂອງເພິ່ນແມ່ນຄຳວ່າ shopping. Shopping ກໍຄືການໄປຊື້ເຄື່ອງຕ່າງໆ ຫຼືວ່າ shopping ກໍໄດ້ເນາະ ບໍ່ຈຳເປັນແປ. ບົດທີ 1 ຂອງພວກເຮົາແມ່ນເພິ່ນໃສ່ຫົວຂໍ້ວ່າເນາະ countable ເນາະ countable ຄືນັບໄດ້ເນາະ and uncountable uncountable ຄືບໍ່ສາມາດນັບໄດ້ເນາະ ນັບບໍ່ໄດ້ນັ້ນແຫຼະ. ແລ້ວກໍມີຄຳວ່າ nouns ເນາະ nouns ກໍຄືຄຳນາມ ຖ້າແປໂດຍລວມກໍຄືຄຳນາມທີ່ນັບໄດ້ ແລ້ວກໍນັບບໍ່ໄດ້. ກ່ອນອື່ນກໍ ຄຳວ່າຄຳນາມນັບໄດ້ກັບຄຳນາມທີ່ນັບບໍ່ໄດ້ນີ້ ກໍຄື ເວົ້າງ່າຍໆ ກໍຄື ອັນທີ່ມັນນັບໄດ້ກໍຄື ຕົວຢ່າງວ່າມັນສາມາດນັບ ໜຶ່ງ ສອງ ສາມ ສີ່ ປະມານນີ້ໄດ້ເນາະ one two three ໄດ້ ຫຼືວ່າບອກຈຳນວນໄດ້. ສ່ວນວ່າ uncountable ຄືນັບບໍ່ໄດ້ເນາະ ເຮົາຕ້ອງໃຊ້ຫົວໜ່ວຍອື່ນມາວັດແທກໃນການນັບ ກໍເອີ້ນວ່າ uncountable. ຕົວຢ່າງແມ່ນຫຍັງ? ຕົວຢ່າງຄຳວ່າເງິນເນາະ money ຫຍັງພວກນີ້ນັບບໍ່ໄດ້. ແລ້ວກໍມີຫຍັງອີກ? Water ເນາະ ຫົວໜ່ວຍມັນຕ້ອງຄິດໄລ່ເປັນລິດ ຫຍັງປະມານນີ້ເນາະ. ນ້ຳກໍຕ້ອງໄລ່ເປັນລິດ ຫຼືວ່າເປັນຂວດເປັນແກ້ວໄປ ຫຍັງປະມານນີ້ເນາະ. ບັດນີ້ມາເບິ່ງໃນນີ້ ຈຸດປະສົງຂອງເພິ່ນ ເພິ່ນບອກວ່າ in this lesson students learn ເນາະ ສຳລັບບົດຮຽນນີ້ ນັກຮຽນຈະໄດ້ຮຽນ more ເນາະ ຫຼາຍຂຶ້ນ. ອາຈານບໍ່ແນ່ໃຈວ່າຜ່ານມານີ້ເພິ່ນຍັງບໍ່ໄດ້ອະທິບາຍເນາະ ແຕ່ວ່າເພິ່ນວ່າ learn more ວ່າຈັ່ງໃດ ຍັງບໍ່ໄດ້ອະທິບາຍກ່ຽວກັບ countable ກັບ uncountable ເນາະ. ເພິ່ນວ່າ more ເນາະ about ເນາະ ຫຼາຍຂຶ້ນກ່ຽວກັບ singular and plural of singular ກໍຄືຈຳນວນດຽວ and plural plural ແມ່ນຈຳນວນຫຼາຍນະ plural ເນາະ ອອກສຽງຍາກໜ້ອຍໜຶ່ງ plural ຄືຈຳນວນຫຼາຍ of regular ມີນະ of regular ກໍຄືປົກກະຕິ and irregular nouns ແລະ ນາມທີ່ປົກກະຕິ ແລະ ນາມທີ່ອະປົກກະຕິ. ຖືວ່າເປັນບົດຮຽນສຳລັບຊັ້ນ ມ.2 ເນາະ ຖ້າວ່າເປັນໄວຍາກອນນີ້ຄ່ອນຂ້າງສູງພໍສົມຄວນ ຢູ່ໃນລະດັບທີ່ ຖ້າເອົາຫົວຂໍ້ນີ້ມາເນາະ ຖືວ່າສູງພໍສົມຄວນ. ເບິ່ງຄືງ່າຍເນາະ ແຕ່ວ່າຖ້າໄວຍາກອນຕົວນີ້ ຖ້າຄົ້ນລົງເລິກແລ້ວກໍຖືວ່າຍາກເນາະ ຍາກ. ເອົາລະ ບັດນີ້ເຮົາມາເບິ່ງໃນ ຈັ່ງໃດກໍຢ່າເນາະ ເຮົາມາເບິ່ງໃນຂໍ້ທີ 1 ກັນ ໃນໝວດຂອງຄຳສັບເນາະ ກໍຈະມີຢູ່ບໍ່ຫຼາກຫຼາຍປານໃດ. ເລີ່ມຈາກຄຳວ່າ child ເນາະ child ກໍຄືເດັກນ້ອຍທີ່ເປັນຄົນໜຶ່ງເນາະ ຖ້າເປັນຫຼາຍຄົນກໍໃຊ້ວ່າ children children ແມ່ນຫຼາຍຄົນ ຖ້າຄົນໜຶ່ງໃຊ້ຄຳວ່າ child. ໂອເຄ ຄຳສັບຕໍ່ໄປນະ ຄຳວ່າມີດເນາະ ມີດແມ່ນ knife ໂອເຄ knife ແປວ່າມີດ KNIF ເນາະ KN ນີ້ອ່ານວ່າອອກສຽງຕົວ ນ ເລີຍເນາະ knife ມີດ. ໂອເຄ shelf ເນາະ shelf ກໍຄືຊັ້ນວາງເຄື່ອງວາງຂອງຕ່າງໆເນາະ ໃຊ້ວ່າ shelf ຈະເປັນຊັ້ນວາງເຄື່ອງ ຫຼືວ່າຖານເນາະ ຖານ ແມ່ນຖານພັກບໍ ເປັນພັກເປັນວາງປຶ້ມ ວາງເຄື່ອງຕ່າງໆ. ເພິ່ນວ່າສຳລັບວາງໜັງສືວ່າຊັ້ນເດ ມັນກະວາງໄດ້ຫຼາຍຢ່າງເນາະ ອາດຈະເປັນອຸປະກອນຕ່າງໆກໍໄດ້ ຫຼືວ່າເຄື່ອງເອ້ຕ່າງໆ ເປັນເຟີນີເຈີຕ່າງໆ. ຕໍ່ໄປເນາະ ຄຳວ່າ countable countable ຄືແປວ່າທີ່ສາມາດນັບໄດ້. ໂອເຄ ກໍກົງຂ້າມກັບນີ້ກໍໃຊ້ຄຳວ່າ uncountable uncountable ຄືບໍ່ສາມາດນັບໄດ້. ໂອເຄ ຄຳສັບຕໍ່ໄປເນາະ mouse mouse ແມ່ນແປວ່າໜູເນາະ ໜູ ຖ້າເປັນໜູໂຕນ້ອຍໆນະ ເອີ້ນວ່າ mouse ຖ້າວ່າເປັນໜູພຸກໂຕໃຫຍ່ກໍເອີ້ນວ່າ rat ເນາະ ຖ້າເປັນໜູຕາມຮ່ອງນ້ຳຮ່ອງຫຍັງກໍເອີ້ນວ່າ rat ຖ້າໜູໂຕນ້ອຍໆຢູ່ໃນເຮືອນໃນຊານກໍເອີ້ນວ່າ mouse. ໂອເຄ The next one is mango ອາຈານເອົາໄປທາງນີ້ເນາະ mango mango ຄືໝາກມ່ວງເນາະ ໝາກມ່ວງ. ຕໍ່ໄປເນາະ furniture furniture ກໍຄືພາສາລາວນີ້ຈະແປຈັ່ງໃດເນາະ ກໍແປວ່າເຟີນີເຈີຄືກັນເນາະ ບໍ່ມີຕົວແປ ເຮົາຈະໃຊ້ຄຳຢືມມາຈາກພາສາອັງກິດເລີຍ ເປັນ furniture. ແລ້ວສຸດທ້າຍຄຳວ່າເນີຍແຂງເນາະ ເນີຍແຂງ ເນີຍຫຍັງພວກນີ້ເອີ້ນວ່າ cheese ເນາະ cheese. ໂອເຄ ນອກນັ້ນຄືໝວດຂອງຄຳສັບຂໍ້ທີ 1 ດຽວເຮົາຈະມາເບິ່ງໃນຂໍ້ທີ 2 ກັນ. ເພິ່ນບອກວ່າ list list ກໍຄື ສຳລັບຂໍ້ທີ 2 ນີ້ list ຄືຈັດລຳດັບເນາະ ຈັດລາຍຊື່ ຈັດລາຍການວ່າຊັ້ນໄປ list. ມາເບິ່ງນີ້ ເພິ່ນບອກ ມີຄຳສັ່ງວ່າ read the words ເນາະ ອ່ານຄຳສັບ in the box ໃນກ່ອງນີ້ and group them into four lists ເນາະ ແລ້ວກໍຈັດມັນເປັນກຸ່ມເນາະ ສີ່ກຸ່ມ ຈັດເປັນສີ່ກຸ່ມ. ອັນນີ້ເພິ່ນຈະໃຫ້ຈັດເປັນໝວດໝູ່ແບບຊີ້ເນາະ ເລີ່ມຈາກຄຳວ່າ fruits Fruits ກໍມີຄຳວ່າ ແປວ່າໝາກໄມ້. Animals, animals ຄືສັດຕ່າງໆ. ເຮົາກໍຈະມີຫຍັງ goat, crocodile, cloth, clothes ເນາະ clothes, clothes ກໍຄືເຄື່ອງນຸ່ງເສື້ອຜ້າຕ່າງໆ. ແລ້ວກໍສຸດທ້າຍແມ່ນໃຊ້ຄຳວ່າ furniture, furniture ຈະເປັນກໍ furniture ນັ້ນແຫຼະ. ບັດນີ້ມາເບິ່ງເນາະ ມີໝາກໄມ້ນີ້ເຮົາມີຫຍັງແດ່? ມີຄຳວ່າ banana ເນາະ banana. What else? ແລ້ວລອງຈັດເບິ່ງເນາະ mangoes, oranges, oranges, apples ເນາະ ຢູ່ທີ່ປະມານນີ້. ໂອເຄ ໄດ້ແລ້ວເນາະ. ມີ banana, mangoes, orange, apple. ໂອເຄເນາະ ຢູ່ໃນຫັ້ນ. The next one, animals ເນາະ animals ຈະມີຫຍັງແດ່? ເຮົາທີ່ເຮົາມີກໍມີ crocodile. What else? ຕໍ່ໄປມັນມີແຂ້ ມີ zebra ມີມ້າລາຍ and elephant ເນາະ elephant ກໍຄືຊ້າງເນາະ cow ເນາະ ງົວ and the next one, goat ເນາະ ເຮົາມີແລ້ວເນາະ goat ຢູ່ນີ້ ແລ້ວກໍ giraffe ເນາະ giraffe and duck ກໍຄືເປັດເນາະ. ມີຫຼາຍພໍສົມຄວນສຳລັບສັດ. ອັນຕໍ່ໄປເນາະແມ່ນ clothes. Clothes ກໍຈະມີຫຍັງແດ່? ເບິ່ງກ່ອນ ມີ trousers, trousers ຄືສົ້ງຂາຍາວເນາະ ມີ shirt ເສື້ອເຊີດ ເສື້ອເຊີດ blouse ເນາະ blouse ຈະເປັນເສື້ອຜູ້ຍິງເນາະ ເສື້ອທີ່ຜູ້ຍິງນຸ່ງໄປລາໄປການຕ່າງໆ. What else? ມີອີກບໍ່? Mango, the apple ໂອເຄ ບໍ່ມີແລ້ວເນາະ ກໍຈະປະມານນັ້ນ. ແລ້ວກໍສຸດທ້າຍແມ່ນ furniture ກໍຈະມີ table ເນາະ bookshelf, chair ເນາະ table, bookshelf, chair. ຍັງອີກອັນໜຶ່ງເນາະ ກໍມີໃຊ້ວ່າ desk ເນາະ desk ກໍຢູ່ປະມານນັ້ນເນາະ. ໂອ້ ລືມສັດອີກໜຶ່ງ ມີ chicken ນຳເນາະ ນີ້ມີ chicken ນຳ. ແລ້ວກໍເສື້ອຜ້າມີຄຳວ່າ socks ເນາະ ລືມຕື່ມໃສ່ອີກ ມີ socks ເນາະ ເບິ່ງຂ້າມໄປ. ໂອເຄ ຕໍ່ໄປເນາະ ຟ້າວໄປໜ້ອຍໜຶ່ງ ບົດຮຽນນີ້ມັນບໍ່ຍາກເນາະ ແຕ່ວ່າເບິ່ງຄືຍາກ ແຕ່ບໍ່ຍາກເນາະ ບົດຮຽນນີ້. ກໍໜຶ່ງ ເຮົາຮຽນຮູ້ຄຳສັບໄປແລ້ວ ບັດນີ້ເຮົາມາເບິ່ງໄວຍາກອນ. ສຳລັບໄວຍາກອນນີ້ເພິ່ນເຮັດອອກມາຄ່ອນຂ້າງ ອະທິບາຍຄ່ອນຂ້າງທີ່ບໍ່ເຂົ້າໃຈເນາະ ບໍ່ເຂົ້າໃຈ. Countable and uncountable ເນາະ ເພິ່ນບອກ grammar A ບອກວ່າ countable nouns ນາມທີ່ສາມາດນັບໄດ້ເນາະ. ຂໍ້ A ບອກວ່າແນວນີ້ you can use one, two, three ເນາະ ເຈົ້າສາມາດນຳໃຊ້ ໜຶ່ງ ສອງ ສາມ. Countable nouns, you can count them ເນາະ ເຈົ້າສາມາດນັບໄດ້ ເພິ່ນວ່າບວກໃຫ້ກັບ countable noun three ຈ້ຳໆນີ້ຕ້ອງແມ່ນສາມຈ້ຳເນາະ ບໍ່ແມ່ນສີ່ຈ້ຳນະ. ຖ້າເປັນສີ່ຈ້ຳ ມີຄວາມໝາຍວ່າຕື່ມໃສ່ບ່ອນວ່າງເນາະ ຕ້ອງເປັນສາມຈ້ຳ plus countable nouns. ຕົວຢ່າງວ່າ ມັນຕ້ອງມີຕົວຢ່າງວ່າ one car, two cars, three cars ໃນ countable noun. ເວລາເຮົາ ໂຕນີ້ເຮົາຈະຕື່ມ s ໃສ່ເນາະ ໃນນີ້ ສົມມຸດວ່າ cars ເນາະ ເຮົາຕ້ອງຕື່ມ s ໃສ່ ຖ້າໜຶ່ງບໍ່ຕື່ມເນາະ ສອງ ສາມ ເຮົາຕື່ມໃສ່. ແລ້ວກໍຍັງມີກໍລະນີອື່ນໆທີ່ຍົກເວັ້ນອີກ ສົມມຸດວ່າເປັນນາມຈຳນວນຫຼາຍກໍບໍ່ໄດ້ຕື່ມ ບາງຢ່າງກໍບໍ່ໄດ້ຕື່ມໃສ່. ເອົາລະ ເອົາໄວ້ຫັ້ນກ່ອນໂຕນັ້ນ. ບັດນີ້ເຮົາມາເບິ່ງໃນ countable nouns can be singular ນາມທີ່ນັບໄດ້ເນາະ ສາມາດເປັນ singular ກໍຄືເປັນຈຳນວນດຽວເນາະ one ເພິ່ນວ່າໜຶ່ງ and plural, plural ແມ່ນ two or more ເນາະ ສອງຫຼືຫຼາຍຈຳນວນ ຢູ່ໃນນີ້. ໂອເຄ ນັ້ນຄື countable noun ເນາະ ຈະເປັນແບບນັ້ນ. ບັດນີ້ມາເບິ່ງຂໍ້ B ຂອງມັນເປັນຂໍ້ທີເນາະ ຂໍ້ B ໃຊ້ຄຳວ່າ uncountable nouns. Uncountable nouns ຄືຄຳນາມທີ່ບໍ່ສາມາດນັບໄດ້. ເພິ່ນບອກວ່າ you cannot say one, two, three ເຈົ້າບໍ່ສາມາດບອກວ່າ ໜຶ່ງ ສອງ ສາມ ນະ ປະມານນີ້ plus these things ບວກກັບສິ່ງຂອງເຫຼົ່ານີ້ these ແປວ່າເຫຼົ່ານີ້ເນາະ things ສິ່ງຂອງ one salt ເນາະ ເກືອໜຶ່ງ ເກືອໜຶ່ງແມ່ນຫຍັງລະ? ເກືອໜຶ່ງເມັດບໍ ຫຼືວ່າ two money ເງິນສອງ ວ່າຊີ້ນະ ບໍ່ສາມາດເວົ້າໄດ້. ເພິ່ນຂີດໝາຍກາກະບາດເນາະ ໃນນີ້ທຳມະດາກໍຂີດຂ້າກໍພໍນະ ດີແທ້ກໍຕ້ອງຂີດຂ້າອອກເນາະ cannot use ເນາະ ກໍໃສ່ນັ້ນ. ຖ້າຂີດກາກະບາດມີຄວາມໝາຍວ່າຂ້າຖິ້ມແນ່ເນາະ ບໍ່ແມ່ນ ບໍ່ງາມວ່າຊັ້ນໄປ ອາຈານເບິ່ງບໍ່ງາມ. ຕໍ່ໄປ ບັດນີ້ countable nouns have only one form ສຳລັບ countable, sorry, uncountable noun ຄຳນາມທີ່ບໍ່ສາມາດນັບໄດ້ ມີພຽງແຕ່ຮູບແບບດຽວເນາະ one form, form ແມ່ນຮູບແບບ ແບບດຽວ ມີ form ດຽວ. ຕົວຢ່າງ money, water, milk, coffee ພວກນີ້ຕົວຢ່າງ example. I've got some money ຂ້ອຍມີເງິນຈຳນວນໜຶ່ງ. I drink water ຂ້ອຍດື່ມນ້ຳວ່າຊັ້ນ. ຖ້າດີແທ້ນະ ຖ້າດື່ມນ້ຳກໍເຮົາເຫັນຈະເປັນດື່ມນ້ຳ ອາດຈະເປັນກອບໃສ່ມືບໍ່ ຫຍັງນີ້ເຮົາເບິ່ງບໍ່ອອກ ແຕ່ວ່າເຮົາດື່ມນ້ຳ I drink a cup of water ຫຼືວ່າ I drink a glass of water ຫຍັງປະມານນີ້ກໍໄດ້ເນາະ. ບັດນີ້ເບິ່ງຕໍ່ໄປ ເພິ່ນວ່າ don't use an, a, an ເນາະ ຫ້າມໃຊ້ article ນີ້ຕ້ອງຂຽນແຕ່ເປັນ italic ເນາະ ກໍຄືຕົວໜຶ່ງ italize ຄືເປັນຕົວໜຶ່ງເນາະ ເພື່ອໃຫ້ເຂົ້າໃຈງ່າຍ. ຫ້າມໃຊ້ a ຫຼື an plus uncountable nouns ເນາະ ບວກກັບຄຳນາມທີ່ບໍ່ສາມາດນັບໄດ້ ຕົວຢ່າງ a money, a water ອັນນີ້ບໍ່ສາມາດໃຊ້ໄດ້ເດີ. ຕົວຢ່າງວ່າຄຳນາມທີ່ນັບໄດ້ ແລ້ວກໍຕົວຢ່າງທີ່ຄຳນາມທີ່ນັບບໍ່ໄດ້ can count ກັບ can't count ຫຼືວ່າ can't count, can count and can't count. Window ເນາະ ນັບໄດ້ water ນັບບໍ່ໄດ້ເນາະ desk ໂຕະ ໂຕະຮຽນ window ປ່ອງຢ້ຽມ milk ກໍນົມເນາະ cow ງົວ lemonade ກໍຄືນ້ຳໝາກນາວ and banana ໝາກກ້ວຍ ປະມານນີ້ນັບໄດ້. ໂອເຄ ຕໍ່ໄປຂໍ້ທີສີ່ເນາະ ອາຈານກໍຈະເລັ່ງໜ້ອຍໜຶ່ງ ເພາະວ່າບົດຮຽນມັນຄ່ອນຂ້າງຫຼາຍ ເພິ່ນເອົາມາໃຫ້ຫຼາຍພໍສົມຄວນ ແລ້ວເພິ່ນຢາກໃຫ້ນັກຮຽນໄດ້ ກໍເລີຍໃຫ້ຫຼາຍ. ອາຈານກໍຕ້ອງໄດ້ເວົ້າຫຼາຍແບບຊີ້ແຫຼະເນາະ ຖ້າໃຜເບິ່ງຮອດນີ້ກໍຂອບໃຈ. Say and complete, say and complete ຄືເວົ້າແລ້ວກໍເຮັດໃຫ້ສົມບູນເນາະ complete. Look at the pictures ກໍຄືເບິ່ງທີ່ຮູບພາບ and complete the sentence, sorry. ເບິ່ງຮູບພາບແລ້ວກໍເຮັດໃຫ້ປະໂຫຍກລຸ່ມນີ້ເນາະ ສົມບູນ ຂ້າງລຸ່ມນີ້ສົມບູນ. ຕົວຢ່າງວ່າ countable nouns and uncountable nouns. Example ຂອງເພິ່ນແມ່ນ this is an apple ນີ້ແມ່ນໝາກແອັບເປິ້ນໜ່ວຍໜຶ່ງວ່າຊັ້ນ. This is water, a glass of water ເນາະ ໃຊ້ຄຳວ່າ a glass of water ຖ້າເປັນນ້ຳ ຖ້າເປັນໃນຈອກນີ້ໃຊ້ a glass of water. This is a glass of water. This is water ເນາະ ຕ້ອງເຮັດເປັນຮູບນ້ຳໃສໆ ຖ້າເປັນຈອກນີ້ບໍ່ຖືກເດີ. ຕໍ່ມາບອກວ່າ these are apples ນະ these are apples ເຫຼົ່ານີ້ແມ່ນໝາກແອັບເປິ້ນ. This is water ຕົວນີ້ຖືກໜ້ອຍ this is water ໂອເຄເນາະ ຈະເປັນກອກນ້ຳອັນນີ້ a pine water ອັນນີ້ waterfall ເນາະ waterfall ໜ້າຈະເປັນນ້ຳຕົກ. These are oranges ເຫຼົ່ານີ້ແມ່ນໝາກກ້ຽງເນາະ. This is bread ເນາະ this is bread. ໂອເຄ a slice ເນາະ a slice, some slice of bread ເນາະ ເປັນຂະໜົມປັງເປັນປ່ຽງເປັນປ່ຽງນະ. ໂອເຄ ຕົວນີ້ເພິ່ນໃຫ້ຕື່ມໃສ່ເນາະ ແຕ່ວ່າ this is what ອາຈານບໍ່ຮູ້ຄືກັນ ນີ້ມັນຮູບຫຍັງ ອາຈານບໍ່ຮູ້ມັນແມ່ນຫຍັງເນາະ. ອັນນີ້ເປັນຊັອກໂກແລັດບໍ່ ຫຼືວ່າແມ່ນຫຍັງ ອາຈານເບິ່ງບໍ່ອອກ. ອາຈານຄິດວ່າມັນໜ້າເປັນຂອງກິນບໍ່ chocolate. This is chocolates, right? A box of chocolate. ອາຈານບໍ່ຮູ້ເນາະ ນີ້ແມ່ນຫຍັງ ອັນນີ້ແມ່ນຫຍັງ ອັນນີ້ໜ້າຈະແມ່ນ banana. These are bananas, bananas. These are, I think, eggs ແມ່ນບໍ່? These are eggs. These are milk. ນີ້ແມ່ນນົມບໍ່? ໜ້າຈະແມ່ນນົມ ອາຈານເດົາ I assume ຄືຂ້ອຍຄິດວ່າມັນໜ້າຈະແມ່ນນົມ. This is milk. ໂອເຄ tea ເນາະ ໜ້າຈະແມ່ນ tea. ໂອເຄ ມີ tea ເນາະ ຊາ. This is tea. Like, and the next one, this is lemonade ນ້ຳໝາກນາວ. ກໍຈະປະມານນັ້ນເນາະ. ຮູບເພິ່ນໜ້າຈະເຮັດໃຫ້ສ້າງສັນກວ່ານີ້ເນາະ ໃຫ້ເບິ່ງງ່າຍກວ່ານີ້ແດ່. ອັນນີ້ຄ່ອນຂ້າງເບິ່ງຍາກພໍສົມຄວນ ຕ້ອງໄດ້ໃຊ້ຄວາມຈິນຕະນາການສູງພໍສົມຄວນ. ບັດນີ້ຕໍ່ໄປເນາະ ຂໍ້ທີຫ້າກໍຈະເປັນ say and write ເນາະ ຂຽນ ເວົ້າແລ້ວກໍຂຽນ say and write. Complete the list of plurals with your partner ກໍຄື complete ກໍຄືເຮັດໃຫ້ສົມບູນເນາະ ໂດຍການຈັດລຽງລຳດັບຂອງຄຳນາມຈຳນວນຫຼາຍກັບຄູ່ຂອງເຈົ້າ ວ່າຊັ້ນ. Example ເນາະ ຕົວຢ່າງເຊັ່ນ says vase ເນາະ vase ກໍຄືໂຖດອກໄມ້ ໂຖດອກໄມ້ຕ່າງໆ ໃຊ້ວ່າ vase ກໍເປັນ vases ເນາະ ນີ້ vases. ໂອເຄ A and B, right? Vases. ໂອເຄ ຢູ່ໃນນີ້ເນາະ. ຕົວນີ້ຄ່ອນຂ້າງ ດຽວເດີ ອາຈານໜ້າຈະໄປເຊບເປັນຮູບ picture ກ່ອນ ແລ້ວອອກໄປເຮັດໃນຮູບຕົວອື່ນ ອາດຈະໃຊ້ເວລາໜ້ອຍໜຶ່ງເນາະ. ດຽວເຊບກ່ອນ. Let me check for this one. ເອະ ຕົວນີ້ແມ່ນບໍ່? ບໍ່ແມ່ນເນາະ. ອາຈານຕ້ອງໄດ້ເປີດໜ້າໃໝ່. ໂອເຄ. ແລ້ວກໍຕ້ອງໄດ້ເຊບເປັນໄຟລ໌ PDF ແລ້ວຈຶ່ງໄປເປີດອີກບາດໜຶ່ງເນາະ ຈຶ່ງສາມາດຂຽນຕື່ມໃຫ້ໄດ້. ເອົາແບບງ່າຍໆ ຖ້າອີກໜ້ອຍໜຶ່ງ. Okay, here we go. Let's go. Let me to M2 exercise English. Okay, MIN. ບາດນີ້ເຂົ້າມາເບິ່ງໃນໝວດ recent. ເອົາລະ ອາຈານມາໄດ້ລະ. ບາດນີ້ອາຈານຈະພາເຂົ້າມາເນາະ ພາເຂົ້າມາເບິ່ງໃນຕື່ມຄຳເນາະ. ຢູ່ນີ້ອາຈານຕ້ອງພິມແບບນີ້. ອັນນີ້ cows ເນາະ cow ກໍຄືງົວເນາະ ເຂົາໃຊ້ຄຳວ່າ cows ໂຕນັ້ນຂ້ອນຂ້າງໜ້າເນາະ cow ໃສ່ S ເຂົ້າໄປ. ໂອເຄ ຕໍ່ໄປ ຄຳວ່າ hospital ເຮົາກໍໃຊ້ຄຳວ່າ hospital ເລີຍ. ໂອເຄ hospital ໂຮງໝໍເນາະ hospital ໃສ່ S ເຂົ້າໄປ ເປັນ plural. Man ຈະເປັນ men ເນາະ ຕົວນີ້ MEN ເນາະ ເປັນຈຳນວນຫຼາຍ ຜູ້ຊາຍ. Fly ນະ ແມງວັນ ຕົວນີ້ບໍ່ແມ່ນແປວ່າບິນເດີ ນີ້ໃຊ້ຄຳວ່າ flies. ອັນນີ້ເພິ່ນຍັງບໍ່ບອກຫຼັກການເນາະ ໃນການປ່ຽນເນາະ. ຖາມວ່າມີ Y ຢູ່ນີ້ເນາະ ຖາມວ່າມີ Y ນີ້ ເຮົາກໍຕ້ອງປ່ຽນຈາກ Y ເປັນ IES ເນາະ ໃຫ້ເປັນຈຳນວນຫຼາຍ. Flies ແປວ່າແມງວັນ. The next one, desk ເນາະ ກໍຕື່ມ K ເຂົ້າໄປເລີຍເນາະ ເປັນ S ເຂົ້າໄປເລີຍ ເປັນ desks. Shelves ເນາະ ຄືກັນ ອັນນີ້ເຮົາຈະຕ້ອງປ່ຽນເປັນ L ເນາະ ເປັນ VES ເນາະ ເປັນ shelves ຕ້ອງເປັນ F ເປັນ VES ເນາະ VES ຕົວນີ້. ເຊິ່ງໃນຫັ້ນເພິ່ນບໍ່ໄດ້ບອກ ໃນຫຼັກການໃນຫັ້ນບໍ່ໄດ້ບອກເນາະ. Knife ຄືກັນເນາະ knife ຖ້າວ່າເຫັນ NFE ລົງນີ້ ບໍ່ສາມາດຕື່ມ S ໄດ້ເລີຍເດີເນາະ. Knife ອັນນີ້ກໍຕື່ມ ບໍ່ສາມາດເຮັດແບບຊີ້ໄດ້ ຕື່ມ S ໄດ້ ບໍ່ສາມາດເຮັດໄດ້ເນາະ. ເຮົາຕ້ອງປ່ຽນ F ນີ້ເປັນ VES ເນາະ knives. ໂອເຄ foot ເນາະ foot ກໍຄືກັນ foot ກໍຈະເປັນ feet ເນາະ feet FEET ເນາະ ເປັນ feet ເນາະ feet ເນາະ ກໍຄືຕີນນັ້ນແຫຼະ. ຕໍ່ມາສຸດທ້າຍ ຕໍ່ໄປແມ່ນ fish ເນາະ fish ກໍຄືປາ ກໍບໍ່ຕ້ອງຕື່ມ S ເນາະ ບໍ່ຕ້ອງຕື່ມ ES ຫຍັງລະ fish ກໍຄື fish ຄືເກົ່າ. ປາຫຼາຍໂຕຄືບໍ່ຕື່ມຫຍັງນະ ໃຊ້ວ່າ fish ຄືເກົ່າເດີ. ຕໍ່ໄປແມ່ນຄຳວ່າ woman ເນາະ woman ກໍເປັນ ດຽວຫຍັບເຂົ້າມາໃຫ້ກ່ອນ. Woman ກໍເປັນຜູ້ຍິງຄົນໜຶ່ງເນາະ ຜູ້ຍິງຄົນໜຶ່ງ. ບັດນີ້ຖ້າຜູ້ຍິງຫຼາຍຄົນນີ້ ເຮົາຈະຕື່ມຫຍັງເຂົ້າ? ຖ້າເປັນຜູ້ຍິງຫຼາຍຄົນ ເຮົາກໍໃຊ້ວ່າ women ນະ women ເນາະ ຄ້າຍໆ ໂອເຄ ຄ້າຍໆໂຕນະ ຜູ້ຊາຍເນາະ ຄ້າຍໆຜູ້ຊາຍ ແຕ່ປ່ຽນໂຕ A ຈະເປັນໂຕ A. Tooth ເນາະ ເປັນ teeth ETH ເນາະ teeth. Box ໂອເຄ box ນີ້ຄື tooth ແມ່ນແຂ້ວ. Box ຕໍ່ໄປມັນຈະເປັນ boxes ເນາະ XES ຕື່ມ ES ກ່ອນເນາະ boxes ອ່ານວ່າ boxes ແປວ່າກັບ ຫຼື ກ່ອງ. Mouse ເນາະ ເປັນ mice ເນາະ ແປວ່າໜູ ໜູຫຼາຍໂຕ mouse mice. The next one, radio. Radio ຄືວິທະຍຸ ເຊິ່ງປັດຈຸບັນນີ້ອາດຈະບໍ່ໄດ້ມີແລ້ວເນາະ radios ກໍຕື່ມ S ເຂົ້າໄປເລີຍ radios. The next one, day ກໍຖ້າເປັນແບບນີ້ເນາະ ເປັນ AY ລົງທ້າຍ Y ບໍ່ຕ້ອງປ່ຽນເດີເນາະ ກໍຕື່ມ S ເຂົ້າໄປເລີຍເປັນ days. Bus ເນາະ ລົດເມ ເຮົາກໍ sorry, bus ກໍເປັນ buses ເນາະ ຕື່ມ ES ເຂົ້າໄປ. Flower ດອກໄມ້ເນາະ flowers ກໍຕື່ມ S ເຂົ້າໄປເລີຍ. Boy ເນາະ ກໍຕື່ມ S ເຂົ້າໄປເລີຍເນາະ BOYS. ໂອເຄ ໂອເຄ ນັ້ນຄືເວລາເຮົາປ່ຽນເນາະ ກໍຈະເປັນໃນຮູບແບບນີ້ກັນເນາະ ສາມາດແຄັບເອົາໄປເບິ່ງມັນກໍໄດ້. ເອົາລະ ເຮົາກັບເຂົ້າມາສູ່ບົດຮຽນເຮົາ ດຽວອາຈານຊອກໜ້າກ່ອນ ຢູ່ໃສລະ? ໂອເຄ ຕົວນີ້ເນາະ ຕໍ່ໄປແມ່ນ what else? Read and list ເນາະ read and list ກໍຄືອ່ານແລ້ວກໍຈັດລຳດັບຄືເກົ່າ ຄືມັນຫຼາຍແທ້ລຳດັບນີ້. Make two lists of countable and uncountable nouns ເນາະ ສ້າງເປັນລິດສອງ ຄືໜຶ່ງນາມນັບໄດ້ ແລ້ວກໍນາມນັບບໍ່ໄດ້ເນາະ ເປັນສອງອັນ. ທີ່ຈິງບາງຢ່າງກໍເປັນທັງນາມນັບໄດ້ ແລ້ວກໍທັງນາມນັບບໍ່ໄດ້ນຳເຊັ່ນກັນ ໃນບາງກໍລະນີກໍເປັນໄດ້ທັງສອງຢ່າງເດີ. ບັດນີ້ເຮົາມາຈັດເບິ່ງເນາະ ຄ່ອນຂ້າງຍາກເນາະ ຕົວນີ້ເປັນກິດຈະກຳມາໃຫ້ອ່ານແລ້ວກໍຈັດເລີຍແບບຊີ້ນີ້ ເພິ່ນບໍ່ມີບົດຮຽນ ແລະ ອະທິບາຍຫຍັງມາໃຫ້ຈະແຈ້ງຂະໜາດນີ້ ແຕ່ວ່າມາໃຫ້ຈັດ ນັກຮຽນຈັດເລີຍນີ້ ອາຈານຄິດວ່າຍາກພໍສົມຄວນ. ແຕ່ເຖິງຈັ່ງໃດກໍຕາມເນາະ ນ້ອງໆກໍສາມາດໃຊ້ AI ເຂົ້າໃນການຈັດບົດຮຽນເຫຼົ່ານີ້ເນາະ ກໍຖືວ່າງ່າຍ. ແຕ່ວ່າຖ້າຫາກວ່ານ້ອງໆຢາກຝຶກທັກສະຂອງຕົວເອງ ກໍຕ້ອງແມ່ນ ລອງຝຶກ ລອງຜິດລອງຖືກກ່ອນເນາະ. ການຮຽນຈາກຄວາມຜິດພາດນັ້ນເປັນສິ່ງທີ່ດີທີ່ສຸດເລີຍ. ຕໍ່ມາເຮົາມາເບິ່ງໃນນີ້ ດຽວອາຈານຈະຂໍ capture ເອົາບໍ່? ເອົາເລີຍ ໂອເຄ countable ນະ ດຽວອາຈານອ່ານໄປນະ. Water ເນາະ ໃຊ້ຄຳວ່າ uncountable ເລີຍ. Tea uncountable, window ເນາະ count ເນາະ countable, bicycle countable, chair countable, lemonade uncountable, milk ນົມເນາະ uncountable, student countable ນັກຮຽນເນາະ ນັບສາມາດ. Star star ນີ້ແມ່ນໃຊ້ວ່າ countable star ໃສ່ s ເນາະ star ໃສ່ s ເນາະ ສາມາດເຂົ້າໄດ້. ຖ້າວ່າ stars ຄ້າຍໆວ່າເຈົ້ານັບເມັດຊາຍນະ ຖ້າວ່າດາວດວງໜຶ່ງເຮົາໃຊ້ວ່າ stars. Star ທັງເປັນທັງນັບໄດ້ ແລ້ວກໍນັບບໍ່ໄດ້ເດີ. The next one cheese ເນາະ cheese ແນ່ນອນວ່າ cheese ນີ້ນັບບໍ່ໄດ້ແລ້ວເນາະ ໃສ່ uncountable. Bread ນັບບໍ່ໄດ້ເນາະ. Meat ກໍນັບບໍ່ໄດ້ຄືກັນ ຕ້ອງນັບເປັນກິໂລ. Knife ເນາະ ມີດດວງໜຶ່ງນັບໄດ້ເນາະ ໃສ່ countable. Dog ໝາເນາະ ນັບໄດ້. Rice ເຂົ້າເນາະ ນັບບໍ່ໄດ້ເນາະ ນັບເປັນເມັດ. ອາຈານຕ້ອງນັບເປັນເມັດ one rice, two, one rice, two rices, three rices ນັບເປັນເມັດແນວນັ້ນບໍ່ໄດ້ເນາະ ຕ້ອງນັບເປັນກິໂລກັນ. Coffee ເນາະ coffee ເປັນເຄື່ອງດື່ມເນາະ ທີ່ນັບບໍ່ໄດ້ເນາະ uncountable. Village ນັບໄດ້ເນາະ ເປັນໝູ່ບ້ານ one village, two villages ເນາະ. Sugar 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 ນັບບໍ່ໄດ້ເດີເນາະ ຕ້ອງນັບເປັນຫົວໜ່ວຍ. Fish ເນາະ fish ນີ້ສາມາດນັບໄດ້. ຖ້າວ່າເປັນຊີ້ນປາເນາະ ກໍນັບບໍ່ໄດ້ຄືກັນ ແຕ່ວ່າຖ້າເປັນປາກໍສາມາດນັບໄດ້ ໄດ້ທັງສອງຢ່າງເນາະ ຕົວນີ້. Chocolate ເນາະ chocolate ກໍນັບບໍ່ໄດ້ເນາະ chocolate. A bar chocolate, a chocolate ເນາະ a bar chocolate ກໍຄື ຊັອກໂກແລັດແທ່ງໜຶ່ງ. Fly ເນາະ fly ແມງວັນນັບໄດ້ເນາະ. Wine wine ຄືນັບບໍ່ໄດ້ເນາະ ຢູ່ໃນນີ້. School ນັບໄດ້ເນາະ mango ນັບໄດ້. ໂອເຄ ນັ້ນຄືປະມານນັ້ນ. ບັດນີ້ມາເບິ່ງໃນຂໍ້ທີ 7 ເນາະ ມາຟັງອາຈານບັນຍາຍໃຫ້ຟັງກັນແລ້ວກັນ. ຖ້າອົດທົນມາຮອດນີ້ຂໍຂອບໃຈເນາະ. Read and choose, read and choose ກໍຄືອ່ານແລ້ວກໍເລືອກເອົາ. Read and circle the word that doesn't belong to groups ເນາະ to group as example. ໂອ້ ກິດຈະກຳນີ້ ຈົ່ງບອກວ່າ kitchen ເນາະ ຕົວຢ່າງວ່າ kitchen ນີ້ມັນຫຍັງທີ່ບໍ່ແມ່ນຢູ່ໃນເຮືອນຄົວນີ້ ກໍມີ water, milk, star ເນາະ star ບໍ່ຢູ່ໃນເຮືອນຄົວເນາະ ແລ້ວກໍ rice, knife ເຂົ້າມີຢູ່ໃນເຮືອນຄົວ. ສິ່ງໃດທີ່ມັນບໍ່ເປັນຂອງ ຕົວຢ່າງວ່າໃນໂຮງຮຽນນີ້ມີຫຍັງແດ່? ມີ chairs ມີເນາະ windows ມີ students ມີ day, desk. Day ເປັນມື້ເນາະ ໃນນີ້ກໍບໍ່ແມ່ນເນາະ ເປັນມື້ ເຮົາຈະຈັດໃນໝວດຕ່າງຫາກໄປ. The next one hospital, hospital ຈະເປັນໂຮງຮຽນເນາະ ມີ vase ເນາະ ກໍຄືໂຖດອກໄມ້ ມີ nurse, blouse, blouse ຄືເສື້ອຂອງຜູ້ຍິງເນາະ ທີ່ນຸ່ງໄປ ຈະມີລາຍລູກໄມ້ ມີຫຍັງຕ່າງໆເນາະ flowers, legs ເນາະ ດຽວນີ້ ເອ ມັນສາມາດຂີດ hospital ນີ້ມັນ ດຽວເດີ ອາຈານບໍ່ຮູ້ວ່າເພິ່ນຈະເອົາຕົວໃດອອກເນາະ ມັນຄ້າຍໆ ມັນມີເພິ່ນນະ ມີແນ່ນອນ ມີພະຍາບານ ຫຼືວ່າເພິ່ນໃຫ້ອອກຕົວໜຶ່ງບໍ່ ຫຼືຫຼາຍໂຕ ໂອ້ຍເນາະ ໜ້າຈະແມ່ນ ອາຈານຄິດວ່າໜ້າຈະແມ່ນ leg ຂາມີບໍ່? ມີຂາບໍ່? ມີ ຕ້ອງມີຂາເນາະ leg ນີ້ຈະເປັນອະໄວຍະວະຂອງຮ່າງກາຍເນາະ ໜ້າຈະບໍ່ແມ່ນ. ອັນນີ້ອາຈານງົງ ຂໍ້ນີ້ອາຈານງົງ ອາຈານບໍ່ຮູ້ວ່າເພິ່ນຈະຕັດສິນແນວໃດ ບາງເທື່ອອາຈານຜິດກໍໄດ້ເນາະ. ຂໍ້ທີສີ່ ຢ່າງໃດກໍຢ່າງ ຂໍ້ທີສີ່ drink, drink ກໍຄືດື່ມເນາະ drink ກໍຈະມີຄຳວ່າ tea ເນາະ ເຄື່ອງດື່ມຈະມີ tea ເນາະ meat, meat ນີ້ບໍ່ແມ່ນລະ ເລືອກອອກເລີຍເນາະ ເປັນ meat. Pepsi ນະ Pepsi ນີ້ເປັນແບຣນຂອງ ແບຣນເຄື່ອງດື່ມຊະນິດໜຶ່ງ ຖ້າວ່າເປັນ soft drink ຈະດີກວ່າ. And the next one, the last one, number five, animals ມີຫຍັງແດ່? Boy ເນາະ ບໍ່ແມ່ນສັດເນາະ ເລືອກອອກເລີຍ boy. Tiger, zebra, horse ກໍເປັນສັດເບິດ. The next one, game eight ນະ number eight, games, play I spy. I spy ກໍຄື spy ເປັນສາຍສືບ ເປັນນັກສືບຕ່າງໆ ຂ້ອຍ I spy ຂ້ອຍສືບ. I spy with my little eyes ຂ້ອຍຈະສືບສວນເນາະ ຂ້ອຍຈະໄປສືບເບິ່ງວ່າດ້ວຍຕານ້ອຍໆຂອງຂ້ອຍ eyes ເນາະ little eye, eye ຕາດຽວນີ້ນີ້ ຕາຂ້ອຍຕານ້ອຍໆຕາໜຶ່ງ ປະມານນີ້. Something beginning with P ບາງສິ່ງບາງຢ່າງທີ່ເລີ່ມຕົ້ນດ້ວຍຕົວອັກສອນ P. Is it a pencil? ມັນເປັນສໍແມ່ນບໍ່? No. ແລ້ວບອກວ່າ Yes, it is your turn. It is a pen ແລ້ວກໍເປັນ Yes, it is ເນາະ ປະມານນີ້. ກໍເບິດແລ້ວເນາະ ບົດຮຽນນີ້ກໍຄ່ອນຂ້າງຍາວພໍສົມຄວນ ແລ້ວກໍກ່ຽວກັບ ສະຫຼຸບກໍຄືຈະເວົ້າກ່ຽວກັບຄຳນາມທີ່ນັບໄດ້ ແລະ ຄຳນາມທີ່ນັບບໍ່ໄດ້ຕ່າງໆ ຈະເປັນໄວຍາກອນຊະສ່ວນໃຫຍ່ເນາະ ບໍ່ໄດ້ເນັ້ນການສື່ສານຫຍັງຫຼາຍ. ໂອເຄເນາະ ເທົ່ານີ້ກ່ອນເນາະ ຂອບໃຈ.